ເທົ່າໃດກໍໄດ້ອາຍຸ. ເທົ່າໃດກໍໄດ້ບໍ? ໂດຍ. ອັນນີ້ຄືນ້ອງນີ້ບໍ່ໄດ້ເລືອກອາຍຸເນາະ? ໂດຍ. ເທົ່າໃດ? ຊິລົມນຳຢູ່ ແຕ່ຖ້າແບບ ຖ້າຜູ້ໃດທີ່ທັກມາແລ້ວບອກວ່າ ຖ້າລົມກັນດົນໆແລ້ວ ຮູ້ຈັກນິໄສໃຈຄໍກັນແລ້ວ ບອກໃຫ້ປິດໃຈກໍຊິ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ ພີ່ນ້ອງເດີເນາະ ຊິເປັນທັງພາຍໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວລາຍບ້ານເຮົາຄືເກົ່າເດີ ພີ່ນ້ອງເດີເນາະ. ໂດຍ ເອົ້າ ມື້ນີ້ກະມາພົບມາເຈີກັບທາງສາວລາຍເນາະ ກະມາຫາສາວໂສດຄົນໜຶ່ງເນາະ ເຊິ່ງນ້ອງຄົນນີ້ກະຄືວ່າເພິ່ນກະເຄີຍອອກຄລິບແລ້ວຫັ້ນນະ ພີ່ນ້ອງເນາະ. ຫາກແຕ່ສາວລາຍກະຍັງບໍ່ເຄີຍຖ່າຍທຳເພິ່ນດອກ ພີ່ນ້ອງເອີຍ ກະພໍດີ FC ເພິ່ນກະເຫັນໃນຊ່ອງສາວບຸນປ່ຽງເນາະ ເພິ່ນກະເລີຍໂທມາຫາສາວລາຍວ່າໃຫ້ມາຖາມເບິ່ງແດ່ວ່າຊັ້ນເນາະ ພີ່ນ້ອງເອີຍ. ກະຄືວ່າຊື່ວ່ານ້ອງແກ້ວຕາຫັ້ນແຫຼະ ພີ່ນ້ອງເນາະ ຫາກແຕ່ສາວລາຍກະຊິເຂົ້າໄປໂອ້ໄປລົມ ແລ້ວກະໄປຖາມເບິ່ງໃນຄລິບເລີຍວ່າຊັ້ນເນາະ ພີ່ນ້ອງເອີຍ. ບໍ່ຮູ້ວ່ານ້ອງເພິ່ນນະມີຄົນທີ່ຖືກໃຈ ແລ້ວມີຄົນຄຸຍບໍ່ ຫຼືວ່າຈັ່ງໃດຫັ້ນແຫຼະເນາະ ພ້ອມທີ່ຈະເປີດໂອກາດໃຫ້ໜຸ່ມຄົນອື່ນຢູ່ບໍ່ ຫຼືວ່າຈັ່ງໃດຫັ້ນແຫຼະ ພີ່ນ້ອງເອີຍ. ພໍດີມື້ນີ້ສາວລາຍກໍເດີນທາງມາຮອດຈອດເຖິງແລ້ວເນາະ ກໍມີແຕ່ວ່າຊິເຂົ້າໄປໂອ້ໄປລົມ ແລ້ວກໍໄປຖາມເບິ່ງທາງນ້ອງເພິ່ນເລີຍເນາະ. ໂດຍ. ສະບາຍດີ. ໂດຍ ມາຫານ້ອງຄົນໜຶ່ງເນາະ ພີ່ນ້ອງເນາະ ເຮົາກໍຍັງບໍ່ທັນເຄີຍມາຈັກເທື່ອ ພີ່ນ້ອງເອີຍ ເປັນຄັ້ງແລກເນາະ ອີ່ຫຼ້າເນາະ ທີ່ວ່າເອື້ອຍມາຫາເຈົ້າເນາະ. ໂດຍ. ໂອ້ ໂດຍໆ ພີ່ນ້ອງເອີຍ ອັນນີ້ເປັນເຮືອນຊານຂອງເຈົ້າເອງແມ່ນບໍ່? ໂດຍ. ເຮືອນແມ່. ເຮືອນແມ່ເນາະ. ໂດຍ. ໂດຍໆ ກ່ອນອື່ນກໍຊິຂໍຖາມຊື່ຖາມສຽງກ່ອນເດີຫຼ້າເດີເນາະ. ໂດຍ ເຈົ້າຊື່ວ່າຈັ່ງໃດລະ? ແກ້ວຕາ. ນ້ອງແກ້ວຕາ. ໂດຍ. ໂອ້ ຄືຊື່ງາມ ຄືຊື່ເພາະແທ້ລະ. ແມ່ເປັນຄົນຕັ້ງໃຫ້ບໍ່? ໂດຍ. ອໍ ແມ່ເປັນຄົນຕັ້ງໃຫ້ວ່າຊັ້ນ ພີ່ນ້ອງເອີຍ. ຊື່ນ້ອງແກ້ວຕາ ອາຍຸຈັກປີແລ້ວນາງ? 19 ຊິເຂົ້າ 20 ແລ້ວ. 19 ປີເນາະ. ໂດຍ. ໂອ້ 19 ປີ ຊິເຂົ້າ 20 ແລ້ວວ່າຊັ້ນ ພີ່ນ້ອງເອີຍ. ອັນນີ້ກໍສຽງເດັກນ້ອຍໃນໂຮງຮຽນເນາະ ພີ່ນ້ອງເອີຍ ເຮືອນເຈົ້າກໍໃກ້ໂຮງຮຽນເນາະ. ໂດຍ. ກໍຊິສຽງເດັກນ້ອຍແບບເອີ້ນແຊກມາແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຄືທາງນ້ອງນີ້ອາຍຸ 19 ປີນີ້ ຄືອອກມາເປີດໃຈແມ່ນບໍ່? ໂດຍ. ອໍ ເປີດໃຈມານີ້ດົນປານໃດແລ້ວລະ? ກະຫາກໍເປີດນີ້ນະ. ຫາກໍເປີດໃຈນີ້? ບໍ່ ເປີດກະດົນຢູ່ ຫຼາຍເດືອນຢູ່ລະ. ຫຼາຍເດືອນຢູ່ ແຕ່ກະບໍ່ໄດ້ຄ່ອຍອອກຄລິບບ່ອຍແມ່ນບໍ່? ດົນໆບໍ່? ໂດຍ. ໂດຍ ນີ້ເຮັດຫຍັງຢູ່? ສະກິນເຂົ້າກິນນ້ຳໄດ້ລະ? ກິນແລ້ວ. ອໍ ໄດ້ຫຍັງກິນມື້ນີ້? ຜັດໝູ ແລ້ວກະທອດໄຂ່ ຕຳບັກຫຸ່ງ. ຜັດ ຜັດໝູ. ຜັດໝູ ທອດໄຂ່ ຕຳບັກຫຸ່ງ. ໂອ້ ຄືຫຼາຍເມນູແຕ່ ກິນເບິດບໍ່? ກິນກັບໃຜ ຢູ່ກັບໃຜຊະດຽວນີ້? ແມ່ ແລ້ວກະເອື້ອຍ. ອໍ ມີເອື້ອຍນຳ. ໂດຍ. ອໍ ເອື້ອຍເຈົ້ານະມີຄອບຄົວແລ້ວ? ໂດຍ. ມີແລ້ວເນາະ. ໂດຍ. ອໍ ຈະມີພີ່ນ້ອງກັນແຄ່ສອງຄົນນີ້ບໍ່? ເອື້ອຍນ້ອງນີ້. ແມ່ນ. ໂດຍ. ອໍ ລູກຂອງແມ່ເຈົ້ານະມີກັນສອງຄົນເນາະ. ໂດຍ. ຫາກແຕ່ວ່າທາງເອື້ອຍນະມີຄອບຄົວແລ້ວ. ໂດຍ. ອໍ ເຫຼືອແຕ່ເຈົ້າຜູ້ດຽວ. ໂດຍ. ທາງນ້ອງເພິ່ນກໍຍັງໂສດ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າອອກມາເປີດໃຈແລ້ວເປັນໄດຊະນ້ອງລະ ມີຄົນຖືກອົກຖືກໃຈແລ້ວ ຫຼືວ່າຍັງ? ກະຍັງຢູ່. ຍັງຢູ່ແມ່ນບໍ່? ໂດຍ. ໂອ້ ແບບຄືວ່າຍັງນີ້ ແບບພ້ອມໃຫ້ໂອກາດໜຸ່ມໆຄົນອື່ນເຂົ້າມານຳຊີ້ບໍ່ ຫຼືວ່າໃດໆ? ກໍພ້ອມຢູ່. ພ້ອມຢູ່ເນາະ. ໂດຍ. ໂອ້ ຍັງບໍ່ທັນໄດ້ມີຄົນຖືກໃຈ. ໂດຍ. ແມ່ນບໍ່? ກໍມີແລ້ວກະຕ້ອງຖ້າເບິ່ງອີກເດ້. ອໍ ຖ້າເບິ່ງໜຸ່ມໆທີ່ເຂົ້າມາໃນຕອນນີ້. ລໍເບິ່ງໜຸ່ມໆຫຼາຍໆຄົນເຂົ້າມາວ່າຄົນໃດຊິວ່າເປັນເນື້ອຄູ່ເຮົາ ແລະຈິງໃຈຈິງຈັງປະມານນີ້ບໍ່? ໂດຍ. ຫາກແຕ່ຄົນລົມນີ້ພໍມີຢູ່. ກໍພໍຢູ່ ແຕ່ກະເປີດໃຈຮັບອີກຫັ້ນນະ. ເປີດໃຈຮັບອີກ ເພື່ອແບບບາງທີກະຄົນນີ້ບໍ່ຖືກໃຈກະຄຸຍກັບຄົນໃໝ່ກໍໄດ້ຊີ້ບໍ່? ໂດຍ. ອໍ ເວົ້າງ່າຍໆກະນ້ອງເພິ່ນນະມີຄົນຄຸຍຄົນລົມຢູ່ພີ່ນ້ອງ ແຕ່ກໍຍັງບໍ່ທັນໄດ້ແບບວ່າ ຈິງຈັງ ຈະຈິງຈັງຈິງໃຈເທົ່າໃດເນາະ. ໂດຍ. ຍັງບໍ່ທັນໄດ້ເຈີຄົນຖືກໃຈ ຊິປະມານນີ້ແມ່ນບໍ່? ໂດຍ. ແລ້ວນີ້ຄົນທີ່ເຈົ້າຢາກຄຸຍຢາກລົມນຳນີ້ລະ ແບບໂຟກັສແບບອາຍຸອີ່ຫຍັງຢູ່ບໍ່ ຫຼືວ່າແນວໃດ? ເທົ່າໃດກໍໄດ້ອາຍຸ. ເທົ່າໃດກໍໄດ້ບໍ່? ໂດຍ. ອັນນີ້ຄືນ້ອງນີ້ບໍ່ໄດ້ເລືອກອາຍຸເນາະ? ໂດຍ. ເທົ່າໃດກໍໄດ້ ຂໍແຕ່ວ່າເພິ່ນມາໂອ້ມາລົມນຳ ແລ້ວກໍນິໄສໄປກັນໄດ້ປະມານນີ້ບໍ່? ໂດຍ. ແບບນິໄສໃຈຄໍນີ້ກໍຄືແບບຄຸຍແລ້ວເຂົ້າໃຈເຮົາທຸກຢ່າງ ຫຍັງນີ້ກໍໄປໄດ້. ໂດຍ. ໜ້າຕາເດ້ສະລະ ບໍ່ນັ້ນບໍ່? ຮະ? ແລ້ວແຕ່ເລີຍ ແບບໃດກໍໄດ້. ໜ້າຕາແບບໃດກໍໄດ້. ໂດຍ. ອໍ ອັນນີ້ກໍບໍ່ໄດ້ເລືອກໜ້າຕາອີກ. ໂດຍ. ເອົາແບບງ່າຍໆເລີຍບໍ່? ໂດຍ. ບໍ່ໄດ້ຍາກເນາະ. ໂດຍ. ພີ່ນ້ອງເອີຍ ເວົ້າງ່າຍໆຄືນ້ອງເພິ່ນນີ້ມັກຄົນແບບງ່າຍໆ ບໍ່ມັກຈູ້ຈີ້ຈຸກຈິກ ແບບເອົາແບບເຂົ້າໃຈເຮົາຢ່າງດຽວນະ. ໂດຍ. ແມ່ນບໍ່? ໂດຍ. ພີ່ນ້ອງເອີຍ ບໍ່ເລືອກອາຍຸ ແລ້ວກໍບໍ່ເລືອກໜ້າຕາ ຖານະອີ່ຫຍັງເດ້ສະລະ? ກໍບໍ່ກ່ຽວກໍໄດ້. ບໍ່ກ່ຽວເນາະ. ໂດຍ. ເພາະວ່າເຮົາກໍບໍ່ແມ່ນວ່າເຮົາຊິລ່ຳລວຍປານນັ້ນແມ່ນບໍ່? ໂດຍ. ພໍຢູ່ພໍກິນເນາະ ຄອບຄົວເຈົ້າກໍເນາະ. ໂດຍ. ແບບນີ້ເປັນໄດ້ ຫຼັງຈາກທີ່ວ່າໄດ້ມາເປີດໃຈແລ້ວ ກໍມີຄົນແບບວ່າໂອ້ລົມແບບຖາມເລື່ອງແບບສິນສອດອີ່ຫຍັງນຳແດ່ບໍ່ ຫຼືວ່າແນວໃດ? ຍັງ. ຍັງ. ໂດຍ. ອັນນີ້ຄືຍັງບໍ່ທັນໃຫ້ຄຳຕອບແຕ່ລະຄົນແມ່ນບໍ່? ບໍ່ ບໍ່ມີຄົນຖາມ. ບໍ່ມີຄົນຖາມ. ກໍບໍ່ມີຄຳຕອບ. ໂອ້ ສະແດງວ່າຄົນທີ່ແບບແຊັດຄຸຍກັນຫຼັງຈາກທີ່ວ່າເປີດໃຈມານີ້ ກໍຍັງແບບວ່າຍັງບໍ່ມີຄົນທີ່ຈະຈິງຈັງຈິງໃຈກັບເຈົ້າແມ່ນບໍ່? ໂດຍ. ໂອ້ ມີແຕ່ລົມໄປເລື້ອຍໆກ່ອນ. ໂດຍ. ຖ້າສົມມຸດວ່າມື້ໃດມື້ໜຶ່ງເນາະ ມີ FC ແບບວ່າມັກຮັກເຈົ້າແບບຈິງໃຈຈິງຈັງນີ້ເດ້ສະລະ? ແມ່ນ ກະໄດ້ ລົມກັນກ່ອນແລ້ວ. ລົມກັນກ່ອນເນາະ. ໂດຍ. ໂອ້ ແບບເພິ່ນໃຫ້ໂອກາດແບບວ່າຄຸຍກັນໄດ້ຈັກພັກອີ່ຫຍັງຊີ້ ແບບເພິ່ນຈະຂຶ້ນມາຢ້ຽມມາຫາແບບນີ້ຫັ້ນນະ. ໄດ້. ໄດ້ແມ່ນບໍ່? ໂດຍ. ໂອ້ ໂດຍໆ ແລ້ວມີແລ້ວບໍ່ທີ່ວ່າມີໜຸ່ມໆຂຶ້ນມາຫາ ເຄີຍແລ້ວບໍ່? ເຄີຍມີຢູ່ບໍ່? ມີແຕ່ ເຄີຍແຕ່ຕອນທີ່ກະທັນຫັນຫັ້ນນະ. ມາຮອດເຮືອນເລີຍແມ່ນບໍ່? ບໍ່. ເຫັນກັນຢູ່ໃສຊະ? ຢູ່ໜອງພາຍ. ຢູ່ໜອງພາຍ. ໂດຍ. ໂອ້ ເວົ້າງ່າຍໆກໍແບບຄືເພິ່ນນີ້ບໍ່ໄດ້ມາຮອດເຮືອນຮອດຊານເນາະ ແບບ ໂດຍ ນັດເຈີກັນຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ບໍ່ໄດ້ນັດ. ມາແບບເຊີໄພຣ ມາແບບກະທັນຫັນ ແບບບໍ່ໄດ້ຮູ້ຈັກກັນ. ໂອ້ ບໍ່ເຄີຍຮູ້ຈັກກັນມາກ່ອນບໍ? ໂດຍ. ອໍ ເພິ່ນເປັນໜຸ່ມທາງໃດລະ? ທາງໄທບໍ? ກະລືມແລ້ວ. ບໍ? ເປັນໄດໜ້າຕາ ຄັນສົມມຸດວ່າໜ້າຕາລາວແບບຊັ້ນນັ້ນ ໂອເຄບໍ່ ສົມມຸດວ່າ? ໂດຍ. ແຕ່ຕອນນີ້ກະຫາຢູ່. ຫາຢູ່. ໂອ້ຍ ພີ່ນ້ອງເອີຍເນາະ ເອົາ ຄົນທີ່ມາ ອັນ ມື້ແບບມື້ທີ່ເຈີກັນຢູ່ໜອງພາຍນະ ເປັນໄດ ຍັງບໍ່ແມ່ນສະເປັກບໍ່ ຫຼືວ່າແນວໃດ? ເຂົາບໍ່ໄດ້ທັກມາ. ອໍ ບໍ່ ແບບໄປເຫັນກັນແບບບັງເອີນນະ ເຂົາກໍບໍ່ໄດ້ທັກທາຍເຮົາແບບໃດບໍ? ກໍບໍ່ໄດ້ທັກທາຍຫຼາຍປານໃດຫັ້ນນະ. ອໍ ແລ້ວກໍຍັງບໍ່ແມ່ນສະເປັກອີກ. ໂດຍ. ອໍ ສະເປັກເຈົ້າແບບໃດຊະອີ່ຫຼ້າ? ມັກຄົນແບບສະເປັກແບບໃດຊະ? ມັກຄົນແບບເອົາໃຈໃສ່ ພວກນິໄສນະ. ອໍ ມັກນິໄສແບບເອົາໃຈໃສ່ເຮົາ. ໂດຍ. ໂອ້ ໂດຍ ແລ້ວແບບນີ້ຄືແບບ ເວົ້າງ່າຍໆ ກັບຄົນທີ່ນ້ອງມັກນີ້ ມັກນິໄສດີ ແລ້ວກະເອົາໃຈໃສ່ເຮົາ. ໂດຍ. ອໍ ແບບໜ້າຕານີ້ກໍບໍ່ສຳຄັນເນາະ. ໂດຍ. ອາຍຸກໍບໍ່ສຳຄັນນຳ. ອາຍຸກໍບໍ່ສຳຄັນ. ຄືນ້ອງນີ້ກໍຍັງສາວຍັງງາມ ວ່າຕິລະ ຊິບໍ່ມີຄົນຖືກໃຈເລີຍບໍ? ຍັງຖ້າຢູ່. ຖ້າຢູ່. ເວົ້າງ່າຍກໍຖ້ານີ້ເປັນຄົນທາງໃດກໍໄດ້ເນາະ. ໂດຍ. ຖ້າສົມມຸດວ່າມີໜຸ່ມຄົນລາວມາຈີບເຈົ້າແບບນີ້ໄດ້ຊະ? ກະຊິລົມນຳຢູ່ ແຕ່ຖ້າແບບ ຖ້າຜູ້ໃດທີ່ທັກມາແລ້ວບອກວ່າ ຖ້າລົມກັນດົນໆແລ້ວ ຮູ້ຈັກນິໄສໃຈຄໍກັນແລ້ວ ບອກໃຫ້ປິດໃຈກໍຊິປິດ. ອໍ ແຕ່ຕອນນີ້ຍັງບໍ່ມີຄົນທີ່ແບບວ່າຖືກໃຈ ແລ້ວກໍຍັງບໍ່ມີຄົນທີ່ແບບວ່າມັກຮັກເຮົາແບບແນ່ນອນແມ່ນບໍ່? ກະປະມານນັ້ນ. ກໍເລີຍຖ່າຍໄປເລື້ອຍໆກ່ອນເນາະ. ໂດຍ. ຄັນສົມມຸດວ່າມີຄົນມັກປຸບນີ້ກະແບບດູແລເຈົ້າໄດ້ແບບຊີ້ນະ ເພິ່ນສັ່ງໃຫ້ເຈົ້າຄຸຍກັບເພິ່ນຄົນດຽວນີ້ກະໂອເຄແມ່ນບໍ່? ໂດຍ. ກໍຊິທຳຕາມເພິ່ນແມ່ນບໍ່? ໂດຍ. ອໍ ອັນນີ້ໜຸ່ມຄົນອື່ນຊິບໍ່ເສຍໃຈຜິດຫວັງບໍ່ບາດນີ້? ໃຫ້ບອກໄວໆໃນຕອນນີ້. ອໍ ຂໍແຕ່ວ່າໃຫ້ບອກກັນກ່ອນເນາະ. ໂດຍ. ພີ່ນ້ອງເອີຍ ເວົ້າງ່າຍໆ ນ້ອງເພິ່ນກໍຍັງບໍ່ທັນໄດ້ມີຄົນຖືກໃຈເນາະ ພີ່ນ້ອງເນາະ. ແລ້ວນີ້ກໍຄືສົມມຸດວ່າເພິ່ນໄດ້ລົມກັນແລ້ວເນາະ ເພິ່ນຈະຂຶ້ນມາຫາ ແລ້ວກໍເວົ້າເລື່ອງຄ່າດອງສິນສອດນີ້ ກໍຈັ່ງວ່າກັນອີກທີໜຶ່ງແມ່ນບໍ່? ລົມກັນກ່ອນ ລົມກັນນັ້ນ ລົມກັນກ່ອນແມ່ນບໍ່? ໂດຍ. ຫາກແຕ່ເພິ່ນມີອາຍຸໄດ້ລະ. ໂດຍ. ຄືວ່າແຫຼະ ອາຍຸນີ້ກະ ຄືນ້ອງເວົ້າວ່າບໍ່ຈຳກັດເນາະ ຫາກແຕ່ວ່າອັນນີ້ມັນກະ ຖ້າເຮົາບໍ່ເວົ້ານີ້ ມັນກະ ຜູ້ລາງຄົນກໍມາແບບມີອາຍຸອີ່ຫຼີແລ້ວ ນ້ອງກໍຊິຮັບໄດ້ບໍ່ລະ? ຄືທັງໆທີ່ນ້ອງເວົ້າວ່າບໍ່ຈຳກັດອາຍຸນີ້ນະ. ໂດຍ. ແນ່ໃຈບໍ່? ໂດຍ. ອັນນີ້ໃຫ້ຖາມໃຈຕົວເອງແດ່ລະເອີຍ ອັນນີ້ນະ. ຖາມແລ້ວ. ຄືຖາມແລ້ວແມ່ນບໍ່? ໂດຍ. ຖາມໃຈຕົວເອງຄັກແນ່ແລ້ວ. ໂດຍ. ບໍ່ ເວົ້າງ່າຍໆ ກໍຄື ນ້ອງນະເປັນຄົນເວົ້າວ່າບໍ່ຈຳກັດອາຍຸເນາະ. ແມ່ນ. ແລ້ວເພິ່ນຂຶ້ນມາແບບມີອາຍຸແບບ ເວົ້າງ່າຍໆກໍມີອາຍຸແບບເພິ່ນເຖົ້າແລ້ວຫັ້ນລະ ເອົາຊີ້ຊະ. ກໍບໍ່ເປັນຫຍັງ ຖ້າເພິ່ນຮັກເຮົາແທ້. ຊິບໍ່ຕົວະໃຫ້ເພິ່ນມີຄວາມຫວັງບໍ່ເນາະ? ບໍ່ຕົວະ ບໍ່ຕົວະ ຢ້ານແຕ່ເພິ່ນຕົວະຊື່ໆ. ຢ້ານເພິ່ນຕົວະເຈົ້າແມ່ນບໍ່? ໂດຍ. ໂດຍໆ ພີ່ນ້ອງເນາະ ເອົາ ເວົ້າງ່າຍໆກະ ອັນນີ້ກະເອື້ອຍກະມາຖາມເນາະ ພໍດີມີໜຸ່ມຄົນໜຶ່ງແຫຼະ ເພິ່ນກະຄ່ອນຂ້າງແບບມີອາຍຸຊີ້ນະ ເພິ່ນກະຢາກໃຫ້ຂ້ອຍມາຖາມເບິ່ງວ່າ ຫຼັງຈາກທີ່ວ່ານ້ອງອອກມາເປີດໃຈແບບນີ້ຫັ້ນນະ ມີຄົນຖືກໃຈແລ້ວບໍ່ ອະໄລປະມານນີ້ນະ ຖ້າຍັງບໍ່ມີເນາະ ອ້າຍເພິ່ນກະຢາກຄຸຍ ແລະ ຢາກສຶກສາດູໃຈ ເວົ້າງ່າຍໆເນາະ. ໂດຍ. ຄວາມຮັກນີ້ມັນຕ້ອງສຶກສາດູໃຈກັນກ່ອນເດ້ ຈຶ່ງໄປກັນໄດ້ແມ່ນບໍ່? ໂດຍ. ບໍ່ແມ່ນວ່າຊິຄຸຍປຸບແລ້ວເອົາປັບໂລດ ອັນນີ້ກະຍັງບໍ່ຮູ້ນິໄສກັນເນາະ. ໂດຍ. ເຮົາກະຍັງໃຫ້ຄວາມຫວັງບໍ່ໄດ້ແມ່ນບໍ່? ໂດຍ. ໂດຍ ພີ່ນ້ອງເອີຍ ແລ້ວເປັນນີ້ໄດ້ຊະ ສົມມຸດວ່າເພິ່ນໄດ້ຄຸຍໄດ້ລົມນຳກ່ອນອື່ນ ກະຊິທັກທາຍກັນແບບໃດແຕ່ລະເທື່ອ? ກະປະມານສະບາຍດີ ຈັ່ງຊັ້ນຈັ່ງຊີ້. ໂດຍ ແລ້ວໜຸ່ມທີ່ໂອ້ລົມຢູ່ຕອນນີ້ກະແບບ ເຈົ້າວ່າລົມໄປເລື້ອຍໆນີ້ ຄືຄົນທີ່ຍັງບໍ່ມີສະເປັກເຈົ້ານີ້ ກະສ່ວນຫຼາຍເປັນຄົນທາງໃດຊະລະ? ໄທ ແຕ່ລົມກັນໄປເລື້ອຍໆນີ້ລະ. ກະຖ້າເບິ່ງນຳ ເບິ່ງໃຈເຂົານຳ. ເບິ່ງໃຈເຮົາໃຈເພິ່ນເນາະ. ໂດຍ. ວ່າເພິ່ນຊິຈິງໃຈກັບເຮົາສ່ຳໃດແມ່ນບໍ່? ໂດຍ. ເພາະວ່າເຮົາກໍເປັນຄົນບ້ານນອກບ້ານນາເນາະ. ໂດຍ. ຄົນແບບຫາເຊົ້າກິນຄ່ຳ ເວົ້າຊັ້ນຊະພີ່ນ້ອງເອີຍ. ໂດຍ. ຖານະເຮົາກໍສ່ຳທີ່ເພິ່ນເຫັນເນາະ. ໂດຍ. ເພິ່ນນະ ທັງໜຸ່ມໆຫຼາຍໆຄົນເນາະ ອາດຊິຮູ້ແລ້ວຄອບຄົວເຮົານີ້ເປັນແບບໃດແບບໃດແມ່ນບໍ່ອີ່ຫຼ້າ? ໂດຍ. ຫາກແຕ່ເຮົາອາດຊິບໍ່ຮູ້ຄວາມເຄື່ອນໄຫວຂອງເພິ່ນເນາະ. ໂດຍ. ວ່າເພິ່ນມີແບບໃດແດ່ຫັ້ນນະ. ພີ່ນ້ອງເອີຍ ເປັນຈັ່ງໃດ ຄືຍິ້ມນ້ອຍຍິ້ມໃຫຍ່ ເປັນຈັ່ງໃດ? ເຂີນ. ເຂີນ. ພີ່ນ້ອງເອີຍເນາະ ເຂີນເປັນຢູ່ບໍ່ເຈົ້າກະ? ເປັນ. ເນາະ ໂອ້ຍ ຄືວ່າເຫັນອອກກ້ອງເລື້ອຍຢູ່ ຄືວ່າເຂີນນັ້ນລະ? ບໍ່ ຢາກເກັ່ງແດ່ເດ. ຢາກເກັ່ງແດ່ ຫຼືວ່າດົນໆອອກທີບໍ່? ມີໃຜແດ່ມາຫາຊະແຕ່ລະມື້ນີ້? ຢູ່ເຮືອນບໍ່ໄດ້ມີໃຜ. ໂອ້. ສ່ວນຫຼາຍກໍມີແຕ່ໝູ່. ມີແຕ່ໝູ່ຄູ່ເນາະ. ໂດຍ. ໂອ້ ແບບໝູ່ຄູ່ນຳບ້ານນີ້ບໍ່? ນີ້ແຫຼະ ສະໄໝ. ອໍ ໝູ່ຈະມີຈັກຄົນຊັ້ນລະ? ກະພໍຫຼາຍຢູ່. ໂອ້. ພໍມີຢູ່ຫັ້ນນະ. ຫຼັກໆນີ້ກໍມີແຕ່ຫຼິ້ນກັບໝູ່ກັບຄູ່ແມ່ນບໍ່? ໂດຍ. ໂອ້ ວ່າເອື້ອຍຂໍອະນຸຍາດຖາມເນາະ ແບບຄືພໍ່ແມ່ນີ້ກໍຍັງເບິດບໍ່ລູກ? ໂດຍ. ຍັງເບິດແມ່ນບໍ່? ໂດຍ. ອໍ ເພິ່ນເຮັດຫຍັງຊະພໍ່ກັບແມ່ລູກ? ບໍ່ໄດ້ເຮັດຫຍັງ ຢູ່ໄຮ່ຢູ່ນາ. ຢູ່ໄຮ່ຢູ່ນາ. ອໍ ທຳນານຳ. ໂດຍ. ອໍ ບໍ່ໄດ້ມີອາຊີບເສີມ ຫຼືຄ້າຂາຍຫຍັງບໍ່? ບໍ່. ອໍ ມີແຕ່ທຳນາຢ່າງດຽວ. ໂດຍ. ໄຮ່ນາຕາກ້າກໍຖືວ່າຫຼາຍເຕີບບໍ່ລະ? ກະບໍ່ຫຼາຍປານໃດ. ກໍພໍໄດ້ຢູ່ໄດ້ກິນເນາະ. ໂດຍ. ພໍໄດ້ຢູ່ໄດ້ກິນ ພີ່ນ້ອງເອີຍ ທາງລາວກໍໄດ້ເນາະ. ແບບເອື້ອຍນ້ອງກໍຄືເວົ້າແຫຼະເນາະ ແບບຄືເອື້ອຍເຈົ້າເອົາຜົວນີ້ກໍ ຕອນນີ້ເພິ່ນກໍຢູ່ເຮືອນບໍ່ ຫຼືວ່າແນວໃດ? ໂດຍ. ຢູ່ເຮືອນນຳກັນນີ້? ໂດຍ. ບ້ານຫຼັງດຽວກັນນີ້? ໂດຍ. ອໍ ຍັງບໍ່ໄດ້ແຍກຄອບຄົວ? ໂດຍ. ອໍ ແລ້ວຄືສົມມຸດວ່ານ້ອງມີລູກມີຄອບມີຄົວນີ້ ນ້ອງກໍຊິຢູ່ເຮືອນພໍ່ແມ່ ຫຼືວ່າຊິແຍກເປັນຂອງຕົວເອງເອົາ? ແຍກ. ແຍກບໍ່? ໂດຍ. ອໍ ເປັນໄດ້ຈັ່ງວ່າຢາກແຍກຄອບຄົວອີກລະ? ແຍກກໍໄດ້ ບໍ່ແຍກກໍໄດ້. ອໍ ອັນນີ້ກໍຂຶ້ນຢູ່ກັບຄວາມສະໝັກໃຈຂອງຄົນສອງຄົນເນາະ. ໂດຍ. ເອົາ ແລ້ວສົມມຸດວ່າເພິ່ນມາແບບຮັກມັກເຈົ້າແບບຊີ້ຫັ້ນນະ ແລ້ວເພິ່ນພ້ອມທີ່ຈະວ່າດູແລເຈົ້າອີ່ຫຍັງໄດ້ທຸກສິ່ງທຸກຢ່າງ ແບບແຕ່ງການແຕ່ງງານກັນໄປແລ້ວເນາະ ແລ້ວຢາກສ້າງເຮືອນເປັນຂອງຕົວເອງແບບນີ້ຫັ້ນນະ. ໂດຍ. ກະວ່າຊິໄດ້ບໍ່ແບບນີ້ນະ? ໄດ້. ອໍ ແລ້ວເພິ່ນຢາກເອົາເຈົ້າໄປຢູ່ນຳເດຊະ? ຮະ? ສົມມຸດວ່າເພິ່ນມັກເຈົ້າແລ້ວເພິ່ນຢາກເອົາເຈົ້າໄປຢູ່ນຳແບບນີ້ນະ ໄປຢູ່ບ້ານເພິ່ນ ແບບຢູ່ປະເທດນອກແບບນີ້ນະ. ໄດ້ຢູ່. ຢູ່ໄດ້ບໍ່? ໂດຍ. ຊິບໍ່ຄິດຮອດບ້ານບໍ່ບັດນີ້? ຄິດຮອດ. ຄິດຮອດ ແຕ່ເຮົາຕ້ອງເອົາຄວາມຮັກມາກ່ອນບໍ່? ໂດຍ. ບໍ່. ເຮົາຕ້ອງເອົາຄວາມຮັກມາກ່ອນເດ້ເນາະ. ໂດຍ. ເພາະວ່າເພິ່ນກໍຢູ່ທາງໄກຫັ້ນນະຫຼາຍ ເພາະວ່າ ໂດຍ ການທີ່ວ່າເພິ່ນໃຫ້ເອື້ອຍມາຖາມນີ້ກະ ຄືເພິ່ນນະມາບໍ່ໄດ້ເນາະ ເພິ່ນກໍຕ້ອງໃຫ້ເອື້ອຍເປັນຕົວແທນແມ່ນບໍ່? ໂດຍ. ເປັນຕົວແທນມາຖາມເລື່ອງຄວາມຮັກບໍ່ ຫຼືວ່າກ່ຽວກັບຊີວິດປະຈຳວັນເຈົ້າແບບນີ້ນະ. ຖ້າສົມມຸດວ່າເປັນຜົວເປັນເມຍກັນແລ້ວເນາະ ເພິ່ນມາບ້ານເຮົາກໍມາໄດ້ ແຕ່ເພິ່ນບໍ່ສາມາດຢູ່ໄດ້ດົນຫັ້ນນະ ເພາະວ່າບ້ານເຮົາບໍ່ມີງານເຮັດເນາະ. ໂດຍ. ເພິ່ນກໍຕ້ອງໄດ້ກັບໄປເພື່ອເຮັດງານ ແລ້ວກໍຫາເງິນຫາຫຍັງມາແບບສົ່ງເຮົາ ແບບ ເວົ້າງ່າຍໆກໍແບບດູແລເຮົາຫັ້ນແຫຼະ. ໂດຍ. ແຕ່ມື້ໃດມື້ໜຶ່ງເພິ່ນຢາກໃຫ້ເຈົ້າໄປຢູ່ນຳແບບນີ້ເດ້. ໄດ້ຢູ່. ໄດ້ບໍ່? ໂດຍ. ໂອ້ ໂດຍ ໂດຍ. ເວົ້າງ່າຍໆ ຄິດຮອດບ້ານກໍອົດເອົາເນາະ ແຕ່ວ່າຄວາມຮັກມາກ່ອນເດ້ພີ່ນ້ອງ ເພາະວ່າສາວຊ່ວງຊຸມື້ນີ້ກະກຳລັງແບບວ່າມີຄວາມຮັກເນາະ. ໂດຍ. ມີຄວາມຮັກວ່າຊັ້ນພີ່ນ້ອງເອີຍ. ໂດຍ ອັນນີ້ກໍສາວໄລກໍມາຫາເພິ່ນເປັນຄັ້ງແລກ ກໍຄຸຍສ່ວນຕົວແດ່ ແລ້ວກໍຊີວິດປະຈຳວັນແດ່ເນາະຫຼ້າເນາະ. ໂດຍ. ເພາະວ່າວຽກງານນ້ອງກໍບໍ່ຄ່ອຍມີເຮັດນະ ມີແຕ່ຢູ່ເຮືອນເນາະພີ່ນ້ອງເອີຍ ເບິດຫັ້ນກໍທຳນາເນາະ. ໂດຍ. ບ້ານເຮົາກໍບໍ່ມີງານພີ່ນ້ອງເອີຍ ຈັກຊິເຮັດງານຫຍັງຫັ້ນນະ. ແລ້ວບັດນີ້ຄືທາງໄຮ່ນາເຈົ້າເດສະລະ ໄດ້ເຂົ້າຈັກຮ້ອຍແຕ່ລະປີ? ບໍ່ຮອດ 100 60. 60 ບໍ່? 40 ປະມານນີ້. ໂອ້ ກຸ້ມຢູ່ກຸ້ມກິນຢູ່ບໍ່? ໂດຍ ກຸ້ມ. ກຸ້ມຢູ່ເນາະ. ໂດຍ. ຄືວ່າລະຄົນກໍບໍ່ໄດ້ຫຼາຍແມ່ນບໍ່? ໂດຍ. ພີ່ນ້ອງເອີຍເນາະ ທາງລາວກໍໄດ້ແບບເຂີນໆແດ່ ດົນໆ ຈະເວົ້າງ່າຍໆ ກໍຄືທາງລາວນີ້ບໍ່ເຄີຍເຫັນສາວໄລມາຫາລາວຈັກເທື່ອນະແມ່ນບໍ່? ໂດຍ. ນີ້ແຫຼະທີ່ເອື້ອຍມາຫາເຈົ້າ ກໍມີໜຸ່ມທາງໄກຫັ້ນແຫຼະສົນໃຈເຂົ້າມາຫັ້ນນະ ເພິ່ນກໍເລີຍໃຫ້ເອື້ອຍມາເປັນຕົວແທນເດີ. ໂດຍ. ເປັນຕົວແທນມາຖາມເບິ່ງຄວາມໃນໃຈຂອງເຈົ້າຫັ້ນແຫຼະ ພ້ອມທີ່ແບບວ່າເປີດໂອກາດໃຫ້ໜຸ່ມຄົນອື່ນນຳຢູ່ບໍ່ ອະໄລປະມານນີ້ຫັ້ນນະ. ເປີດຢູ່. ເປີດຢູ່ ໄຟຂຽວຕະຫຼອດເນາະ. ໂດຍ. ໄຟຂຽວຕະຫຼອດ ທາງນ້ອງເພິ່ນກໍໄດ້ພີ່ນ້ອງເອີຍ ເພາະວ່າເອື້ອຍກໍເຫັນຢູ່ຄລິບເຈົ້າ ກໍຄິດວ່າຢ້ານມີຄົນໂອ້ຄົນລົມແລ້ວຫັ້ນນະ. ຍັງ. ຍັງເນາະ ກໍມີກໍແບບຍັງບໍ່ທັນໄດ້ຖືກໃຈໄດ້ແມ່ນບໍ່? ໂດຍ. ຍັງເບິ່ງໆຢູ່ບໍ່? ເບິ່ງໆຢູ່. ໂອ້ ຖ້າມັກກໍທັກມາເລີຍ. ທັກໄດ້ເນາະ. ໂດຍ. ໂດຍ ອັນທັກນີ້ກໍຄືແບບໃດ ແບບເຟສບໍ່ ຫຼືວ່າ? ເຟສ ລາຍ ວັອດແອັບ ໄດ້ເບິດ. ໄດ້ເບິດ ຫຼິ້ນແອັບນຳແມ່ນບໍ່? ໂດຍ. ພີ່ນ້ອງເອີຍ ຫາກແຕ່ນ້ອງກໍຄືຊິພ້ອມເອົາໃຫ້ໜ້າໄມເລີຍບໍ່ ຫຼືວ່າເປັນຫຼັງໄມລະ? ໃຫ້ເລີຍກໍໄດ້. ໃຫ້ຊ່ວງນີ້ບໍ່? ໂດຍ. ອໍ ຄືວ່າເປີດອອກແບບໜ້າໄມເລີຍເນາະ. ໂດຍ. ເພາະວ່າບາງທີໜຸ່ມໆຫຼາຍຄົນອາດຊິແບບວ່າ ເຂົ້າໄປເບິ່ງແລ້ວອາດຈະຢາກໄດ້ເຟສໄດ້ລາຍນ້ອງ ເພື່ອທັກມາໂອ້ລົມຄຸຍເບິ່ງໃຈກັນຫັ້ນນະ. ໂດຍ. ເນາະ ຄືນ້ອງຫຼິ້ນລາຍນ້ອງເນາະ. ໂດຍ. ຫຼັກໆນີ້ຄົນຢູ່ຕ່າງປະເທດຈະຫຼິ້ນລາຍແລ້ວພີ່ນ້ອງເອີຍເນາະ. ໂດຍ. ຄືພ້ອມເລີຍແມ່ນບໍ່ລະ? ໂດຍ. ຈັດການຊະ. ອັນນີ້ກໍຄືນ້ອງເພິ່ນກໍເປີດໃຫ້ໂອກາດໜຸ່ມໆໄດ້ເຂົ້າມາທັກມາຄຸຍເນາະພີ່ນ້ອງເນາະ. ລອງເບິ່ງພີ່ນ້ອງ ລອງເບິ່ງ. ນ້ອງເພິ່ນກໍພ້ອມແລ້ວ. ອັນນີ້ QR ເນາະ ຍື່ນມາໃກ້ໆກໍໄດ້. ໂອ້ ອັນນີ້ QR ຂອງນ້ອງເພິ່ນເດີພີ່ນ້ອງເດີ ມີແຕ່ວ່າເຂົ້າສະແກນເຂົ້າມາກໍຖືໄດ້ເລີຍແມ່ນບໍ່? ໂດຍ. ໂອ້ ໂດຍໆ ໂອເຄພີ່ຫຼ້າເນາະ ຂອບໃຈຫຼາຍໆເນາະ. ອັນແຕ່ວ່າສ່ວນຫຼາຍນີ້ເພິ່ນຊິບໍ່ເຂົ້າຫຼິ້ນປານໃດດອກເຟສເນາະ ເພາະວ່າທາງເພິ່ນຢູ່ທາງໄກນະ ສ່ວນຫຼາຍເພິ່ນຊິຫຼິ້ນລາຍ. ໂດຍ. ເປັນສ່ວນຕົວເລີຍນະ ວ່າຊັ້ນຊະ. ໂດຍ. ກໍມີແຕ່ທັກສ່ວນຕົວບໍ່ລະ ຊຸມື້ນີ້ເລີຍ? ທັກມາເລີຍ ແລ້ວແຕ່ເລີຍ. ແລ້ວແຕ່ສະດວກເນາະ. ໂດຍ. ເພາະວ່ານ້ອງເພິ່ນກໍພ້ອມແລ້ວນະ. ຊິບໍ່ອັນນັ້ນບໍ່ລະ ຄືສົມມຸດວ່າມີຄົນຈິງໃຈຈິງຈັງກັບເຈົ້ານີ້ ຊິບໍ່ຕົວະບໍ່ຫຍັງເພິ່ນບໍ່? ບໍ່ຕົວະ. ບໍ່ຕົວະ ອັນນີ້ໝັ້ນໃຈເນາະ. ໂດຍ. ໝັ້ນໃຈຕົວເອງວ່າຊັ້ນພີ່ນ້ອງ. ທີ່ສາວໄລຖາມນ້ອງເພິ່ນຊ້ຳໆນີ້ກໍຄື ເຮົາກໍຢາກໃຫ້ໝັ້ນໃຈເນາະ. ໂດຍ. ຄືຖາມໃຈຕົວເອງຄັກແນ່ແລ້ວບໍ່ນີ້ນະ? ໂດຍ. ຖາມໃຈຄັກແນ່ແລ້ວ. ເພາະວ່າເພິ່ນກໍມີອາຍຸແລ້ວນະ ມັນກໍເວົ້າງ່າຍໆກໍຢາກໃຫ້ສຶກສາດູໃຈກັນເບິ່ງແບບ ໂດຍ ດົນນານເດີດາເດີ. ໂດຍ ປະມານນັ້ນລະ. ເພາະວ່າສ່ວນຫຼາຍນີ້ ຄົນທີ່ມີອາຍຸນີ້ຢາກເຂົ້າມາຫາສາວໂສດເປີດໃຈນີ້ ກໍຄືເພິ່ນຢາກໄດ້ແບບວ່າໃຫ້ດູແລເພິ່ນຫັ້ນແຫຼະ ເວົ້າງ່າຍໆເນາະ ແບບເພິ່ນກໍມີ ທີ່ຜ່ານມາເພິ່ນກໍອາດຈະມີຄອບຄົວຫັ້ນ ແຕ່ກໍເພິ່ນໄດ້ເລີກລາກັນແບບນີ້ແລ້ວນະ. ໂດຍ. ແລ້ວບັດນີ້ເພິ່ນກໍຢາກມີຄົນທີ່ວ່າໄປດູແລເພິ່ນແບບຍາມເຖົ້າຍາມແກ່ ຫຼືວ່າຍາມເຈັບເປັນເອັນອຸ່ນຫັ້ນນະລະ. ໂດຍ. ອັນນີ້ມັນກໍ ເຮົາກໍບໍ່ຮູ້ວ່າອະນາຄົດຊິເປັນແບບໃດເນາະ ກໍປ່ອຍໃຫ້ເປັນໄປຕາມການເວລາແມ່ນບໍ່? ໂດຍ. ນ້ອງເພິ່ນກໍຊິປະມານນີ້ພີ່ນ້ອງເນາະ ກະເປີດໄຟຂຽວໄວ້ຢູ່ເດີພີ່ນ້ອງເດີເນາະ ທາງນ້ອງແກ້ວຕາວ່າຊັ້ນພີ່ນ້ອງເອີຍ ຊື່ກໍເພາະໆເນາະ. ໜ້າຄືວ່າກ້ຽງກ້ອຍ ຖ້າເຈົ້າໄປທາຫຍັງມາເນາະ? ທາອັນນັ້ນ ທາຄຣີມ. ທາຄຣີມ. ໂດຍ. ຄຣີມອີ່ຫຍັງຄືວ່າໜ້າໃສງາມແທ້? ໃສ່ນ້ຳ. ອໍ ຄຣີມໃສ່ນ້ຳ. ໂດຍ. ປ້າ ພີ່ນ້ອງເອີຍ ມາເຫັນຕົວຈິງບັດຍັງງາມກວ່າໃນກ້ອງອີກຫຼາຍໆ ເນາະ ນ້ອງເພິ່ນງາມ ເປັນຄົນໜ້າຮັກ ເປັນຕາແພງນະພີ່ນ້ອງເນາະ. ຖ້າຄົນໃດໄດ້ເປັນຄູ່ເປັນຄີງນີ້ຄືຊິແບບຮັກສຸດໃຈເລີຍແຫຼະ. ນ້ອງເພິ່ນເປັນຄົນແບບວ່າຍິ້ມເກັ່ງ ເວົ້າໜ້ອຍໆເນາະ. ໂດຍ. ແບບນີ້ບໍ່ນິໄສເຈົ້າ? ອໍ ຄຸຍກັບພໍ່ແມ່ ຢູ່ກັບພໍ່ແມ່ກໍຊິປະມານນີ້ບໍ່? ໂດຍ. ອໍ ບໍ່ຄ່ອຍພູດ ບໍ່ຄ່ອຍຄຸຍແມ່ນບໍ່? ກໍຄ່ອຍເວົ້າແດ່. ອໍ ແບບເວົ້າງ່າຍໆກໍຄືນິໄສເຮົາເປັນແບບນີ້. ໂດຍ. ອໍ ອາດຈະວ່າຖືກຜູ້ບ່າວລົມເກັ່ງເດ້ຊະ. ກໍລົມເກັ່ງນຳກໍໄດ້. ລົມເກັ່ງນຳກໍໄດ້. ໂດຍ. ບໍ່ ບາງຄົນກໍອາດຈະວ່າຜູ້ບ່າວລົມເກັ່ງ ຜູ້ສາວລົມບໍ່ເກັ່ງນີ້ ບາງທີກໍສະເປັກເຮົາມັນອາດຈະແບບວ່າ ສາວຄົນນີ້ຍັງຄືເວົ້າບໍ່ເກັ່ງ ອະໄລປະມານນີ້ຫັ້ນນະ. ແບບຜູ້ບ່າວເວົ້າເກັ່ງບັດນີ້ແມ່ນບໍ່? ເກັ່ງຢູ່ ເວົ້າມາເລີຍ ດຽວຕອບສະເໝີ. ບໍ່? ໂອ້ ຄຸຍໄດ້ເນາະ. ໂດຍ. ເກັ່ງສ່ຳໃດກໍຮັບໄດ້ແມ່ນບໍ່? ໂດຍ. ປ້າ ຄືໃຈແທ້ອີ່ຫຼະ ເນາະ. ເອົ້າ ບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ຄືມື້ນີ້ທາງສາວໄລກໍມາຫານ້ອງແກ້ວຕາເນາະ ກໍຕາມທີ່ໜຸ່ມໆເພິ່ນຢາກໃຫ້ມາຫາເນາະພີ່ນ້ອງເນາະ. ກໍຖືວ່າມາຮອດເຮືອນຮອດຊານເພິ່ນກໍໂອ້ລົມຖາມນ້ອງເພິ່ນກໍຍັງເປີດໄຟຂຽວໄວ້ຄືເກົ່າເດີພີ່ນ້ອງເດີເນາະ. ມີແຕ່ແຊັດເຂົ້າໄປຫາ ຫຼືວ່າທັກກັນທາງລາຍເນາະຫຼ້າເນາະ. ໂດຍ ໂອ້ລົມຄຸຍສຶກສາດູໃຈຫັ້ນແຫຼະພີ່ນ້ອງເອີຍ. ຄວາມຮັກມັນກໍເປັນສິ່ງທີ່ເກີດຂຶ້ນກ່ຽວກັບຄົນສອງຄົນເນາະ. ໂດຍ. ຄືທາງເອື້ອຍນີ້ເປັນແຕ່ແບບມາໄຖ່ມາຖາມ ຫາກຊິເລື່ອງພາຍໃນໃຈມັນກໍຂຶ້ນຢູ່ກັບຄົນສອງຄົນເນາະອີ່ຫຼ້າ. ໂດຍ. ວ່າຊິຄຸຍກັນແລ້ວໄປກັນໄດ້ບໍ່ ຫຼືວ່າໄປກັນບໍ່ໄດ້ກໍຢູ່ນຳຄົນສອງຄົນເນາະ. ໂດຍ. ແມ່ນບໍ່? ໂດຍ ແມ່ນແລ້ວ. ເອົາໄປ ສົມມຸດວ່າມື້ໃດມື້ໜຶ່ງຄຸຍແລ້ວໄປກັນບໍ່ໄດ້ ເຮົາກໍຢາກໃຫ້ບອກກັນຕົງໆແມ່ນບໍ່? ໂດຍ ເປັນຄົນຕົງໆ. ບໍ່ຢາກໃຫ້ແບບໄປແບບບໍ່ບອກບໍ່ກ່າວ ອັນນີ້ມັນກະບໍ່ຮູ້ທີ່ໄປທີ່ມາ ມັນກະອາດຊິມີຜິດໃຈກັນເນາະ. ໂດຍ. ຢາກໃຫ້ຮັບໄດ້ຮັບບໍ່ໄດ້ກໍຢາກໃຫ້ບອກກັນຕົງໆແບບນີ້ນະ. ໂດຍ. ເຮົາກໍຊິໄດ້ແບບຮູ້ໂຕໄວໆແດ່ຫັ້ນນະ ເອົາໄວ້ຊັ້ນເນາະ. ໂດຍໆ ພີ່ນ້ອງເອີຍ ຈັ່ງໃດກໍຄລິບນີ້ກໍຊິປະມານນີ້ເນາະນ້ອງຫຼ້າເນາະ. ເພາະວ່າເອື້ອຍກໍເຂົ້າໂອ້ລົມ ແລ້ວກໍຖາມເບິ່ງໃນໃຈເຈົ້າແລ້ວ ກໍຄືວ່າຍັງຄືເກົ່າເດີພີ່ນ້ອງເດີເນາະ. ກໍມີແຕ່ວ່າເອື້ອຍກໍຊິໄດ້ກັບປະເນາະຊັ້ນເນາະ. ໂດຍ. ເປັນຈັ່ງໃດກໍສູ້ໆເນາະ ເລື່ອງຄວາມຮັກກໍຂໍໃຫ້ສົມຫວັງ ແລ້ວກໍເປັນຈິງເນາະ ອະນາຄົດຂ້າງໜ້າ ແມ່ນບໍ່? ໂດຍ. ໂດຍ ຈັ່ງໃດຄລິບນີ້ໄປແລ້ວຊັ້ນເນາະພີ່ນ້ອງເອີຍ. ສະບາຍດີກ່ອນລະ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍຊິໄດ້ປິດຄລິບກ່ອນມື້ນີ້ເນາະພີ່ນ້ອງເນາະ. ຈັ່ງໃດກໍໄວ້ພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ຖ້າສາວໄລເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ໂດຍ ມື້ນີ້ສາວໄລກໍຊິໄດ້ໄປແລ້ວພີ່ນ້ອງເນາະ. ກໍຂອບບຸນຂອບຄຸນ ຂອບມົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ໂດຍ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.